ມາ ດຽວເຮົາຈະມາສືບຕໍ່ເນາະ ໃນການເທຣດງົບ 35 ຫຼຽນ ເກັບກຳໄລສອງຫຼຽນຕໍ່ມື້. ເຊິ່ງວ່າໃນມື້ນີ້ເປັນຕະຫຼາດຂອງວັນເສົາເດີທຸກຄົນເດີ ເປັນເວລາຢູ່ທີ່ 1 ໂມງ 27 ນາທີເນາະ. ເຊິ່ງວ່າກ່ອນອື່ນໝົດເນາະ ເວລາທີ່ເຮົາເຂົ້າມາໃນຕະຫຼາດ ກໍຢ່າລືມທຸກຄົນເນາະ ຢ່າລືມບ່ອນນີ້ ກໍຄືປັບເງິນເປັນໜຶ່ງຫຼຽນເນາະ. ຖ້າຫາກວ່າເຮົາຈະເທຣດແບບຄູນເງິນ ເຈົ້າຈະມີງົບ 100 ຫຼຽນ 1000 ຫຼຽນກໍຢ່າ ໝາຍແລກຈະຕ້ອງໄປໜຶ່ງຫຼຽນ. ຢ້ຳວ່າໝາຍແລກຕ້ອງໄປໜຶ່ງຫຼຽນເດີ. ຖ້າເດີນເງິນແບບສະໄຕແບບຂ້ອຍເດີນເນາະ ແບບຊູຊີເດີນຕ້ອງໄປໜຶ່ງຫຼຽນເນາະ ເພື່ອວ່າເຮົາຈະມີໂອກາດຄູນເງິນແກ້ມືໄດ້ຫຼາຍໝາຍຂຶ້ນເນາະທຸກຄົນເນາະ. ຖ້າວ່າເຮົານະອອກອໍເດີເຍີະ ໂອກາດຄູນເງິນຂອງເຮົາຈະນ້ອຍລົງເດີທຸກຄົນເດີ. ເຊິ່ງວ່າອັນນີ້ມັນວ່າເລື່ອງການບໍລິຫານເງິນພ້ອມເນາະທຸກຄົນເນາະ ການບໍລິຫານເງິນ ການເດີນເງິນ. ເຊິ່ງວ່າອັນນີ້ຕ້ອງເປັນແບບຈຸດພື້ນຖານເນາະ ກ່ອນທີ່ເຮົາຈະມາເທຣດ ເຮົາຕ້ອງຮູ້ ຕ້ອງຮຽນ ຕ້ອງສຶກສາຢູ່ແລ້ວເນາະ ວ່າເດີນເງິນແບບໃດມັນຈະສ່ຽງໜ້ອຍທີ່ສຸດສຳລັບຕົວເອງເດີ. ເຊິ່ງວ່າກ່ອນອື່ນໝົດເນາະ ໃນຈັງຫວະທີ່ເຮົາເຂົ້າມາປຸບ ປັບເງິນປັບແລ້ວ ເຮົາກໍຈະໄປເລືອກເບິ່ງກຣາຟເນາະ ເລືອກເບິ່ງຫຼຽນທີ່ເຮົາຈະສາມາດເທຣດໄດ້. ເຊິ່ງວ່າໃນການເທຣດນັ້ນເນາະ ເຮົາຈະບໍ່ໄດ້ວິເຄາະຫຍຸ້ງຍາກວຸ່ນວາຍ ກໍຄືໃຊ້ເທັກນິກຄືເກົ່າເນາະ. ເຊິ່ງວ່າເທັກນິກກໍໃຊ້ເທັກນິກເກົ່າແຫຼະທຸກຄົນ ຕາມແທ່ງທຽນເດີ. ເຊິ່ງວ່າໃນຊ່ວງນີ້ເນາະ ຕະຫຼາດຂອງໂຊລານາ ຫຼຽນຂອງໂຊລານາກໍຄ່ອນຂ້າງແບບເປັນຫຼາຍໆແທ່ງຫຼຽນເນາະ ແຕ່ວ່າທຸກຄົນສັງເກດເບິ່ງວ່າມັນເປັນແທ່ງນ້ອຍໆເນາະ ມັນສາມາດທີ່ຈະປ່ຽນໄປຕະຫຼອດ. ມັນກະເປັນຈຸດສ່ຽງທີ່ວ່າຈະເຮັດໃຫ້ເຮົາແບບໃຊ້ເທັກນິກ ປະສິດທິພາບມັນບໍ່ໄດ້ຜົນແບບ 100% ຂອງຄວາມແມ່ນຢຳຂອງມັນເດີທຸກຄົນເດີ. ແປວ່າເຮົາຈະໄປຊອກເບິ່ງສາກ່ອນເນາະ ກຣາຟຕົວທີ່ມັນບໍ່ດີດແຮງ. ຖ້າໂຕລະດີດແຮງເຮົາກໍບໍ່ເທຣດເນາະ ຫຼືວ່າຖ້າເຂົ້າມາເບິ່ງຕົວຢ່າງແນວ XRP ໃນຊ່ວງນີ້ ທຸກຄົນສັງເກດເບິ່ງວ່າມັນເປັນແທ່ງທຽນສະຫຼັບເນາະທຸກຄົນເນາະ ເລີ່ມປັບມາເປັນແທ່ງທຽນສະຫຼັບ. ເພາະສະນັ້ນມັນບໍ່ຕົງຕາມເງື່ອນໄຂ ຫຼືວ່າບໍ່ຕົງຕາມເທັກນິກຂອງເຮົາ ເຮົາກໍບໍ່ເທຣດເດີທຸກຄົນເດີ. ກໍເລື່ອນເບິ່ງໂດດຄອຍ ໂດດຄອຍກໍຄ່ອນຂ້າງແບບສະວິງເນາະທຸກຄົນເນາະ. ຕາມທີ່ຊູຊີເບິ່ງມາເນາະ ກໍຄື BNB ເນາະທຸກຄົນເນາະ ຄ່ອນຂ້າງແບບເປັນແທ່ງທຽນທີ່ແບບນິ່ງເນາະ ຊ່ວງນີ້ເປັນແທ່ງທຽນທີ່ແບບນິ່ງ ແລ້ວກໍກຳລັງປັບໂຕເປັນແທ່ງຄູ່ເນາະທຸກຄົນເນາະ. ທຸກຄົນສັງເກດເບິ່ງຍ້ອນຫຼັງເນາະ ກໍຄືມັນເປັນສີ່ແທ່ງເນາະ ສອງແທ່ງກໍມີເນາະ ແລ້ວກໍເປັນສາມແທ່ງກໍມີເນາະ. ແຕ່ເຮົາຕ້ອງໄດ້ເບິ່ງຍ້ອນຫຼັງຄືນເດີທຸກຄົນເດີ ວ່າຄວາມເປັນໄປໄດ້ເນາະ ທີ່ແບບມັນຈະເກີດແບບແທ່ງສະຫຼັບອີກນະ ມັນຫຼາຍໜ້ອຍພຽງໃດ. ອັນນີ້ເຮົາຕ້ອງໄດ້ເບິ່ງເດີທຸກຄົນເດີ ຕ້ອງໄດ້ເບິ່ງ ພ້ອມເບິ່ງແນວຮັບແນວຕ້ານ ໃນຊ່ວງທີ່ເຮົາຈະເຂົ້າອໍເດີຕອນແລກເນາະ. ແຕ່ໂຕນີ້ບໍ່ມີແນວຕ້ານ ກະມາຖ້າເບິ່ງເນາະ. ຖ້າວ່າມັນເປັນແທ່ງຂຽວແນວນີ້ ເຮົາກະກົດຕາມຊື້. ໂອ້ໂຫ ເອີ້ນວ່າອັນນີ້ເນາະທຸກຄົນເນາະ ຈຸດສ່ຽງເນາະທຸກຄົນເນາະ. ຖ້າວ່າມັນເປັນແທ່ງນ້ອຍ ບໍ່ຟ້າວເຂົ້າເນາະທຸກຄົນເນາະ ບໍ່ຟ້າວເຂົ້າ. ອັນນີ້ຊູຊີເອີ້ນວ່າຊິສາທິດໃຫ້ເບິ່ງເລີຍເນາະ ກໍຄືເມື່ອກີ້ນີ້ມັນເປັນແທ່ງຂຽວນ້ອຍໆເນາະ ທຸກຄົນສັງເກດເບິ່ງ ເປັນແທ່ງຂຽວນ້ອຍໆປຸບ ຊູຊີກົດອໍເດີປັບ 1 ວິ ມັນດີດລົງມາເປັນແທ່ງແດງ. ກໍຄືຖ້າຫາກວ່າຕາມເທັກນິກຂອງເຮົາເນາະ ມັນເປັນແທ່ງແດງ ເຮົາຕ້ອງໄດ້ກົດຂາຍເດີທຸກຄົນເດີ ໃນອໍເດີນີ້ເຮົາຕ້ອງໄດ້ກົດຂາຍ. ແຕ່ເມື່ອກີ້ນີ້ມັນເປັນແທ່ງຂຽວ ຊູຊີກໍເລີຍວ່າກົດຊື້ໄປເນາະ ແຕ່ມັນດີດຕອນຊ່ວງທ້າຍໆ ກໍລອງມາເບິ່ງວ່າຈະເປັນແນວໃດ. ແຕ່ວ່າຍັງໄຄເນາະທຸກຄົນເນາະ ດີທີ່ວ່າມັນກົດລາຄາຂຶ້ນໄປປິດຂຽວຂອງເຮົາໄດ້ ກະຢຸດເນາະທຸກຄົນເນາະ. ເທຣດວິນອໍເດີໜຶ່ງເຮົາກໍຢຸດ ເອີ້ນວ່າໄດ້ກຳໄລ 0.95 ຫຼຽນ. ເຮົາເທຣດສາມຮອບເຮົາກໍໄດ້ລະສອງຈຸດປາຍເດີ. ເຮົາອາໄສເອົາຫຼາຍໆຮອບເອົາເນາະ. ຄັນວ່າຈະເອົາສອງຫຼຽນນີ້ ມັນກະເປັນອະໄລທີ່ແບບບໍ່ສ່ຽງຫຼາຍເກີນໄປເນາະ. ເອີ້ນວ່າມັນກະສົມມາພາຄວນ ທຽບໃສ່ງົບ 35 ຫຼຽນ ເອີ້ນວ່າມັນເປັນງົບທີ່ນ້ອຍເດ້ທຸກຄົນ. ສຳລັບ EP ນີ້ກໍຈະຢຸດສ່ຳນີ້ເນາະ. ເອີ້ນວ່າມາລຸ້ນຕໍ່ໄປ EP ຕໍ່ໄປວ່າຊູຊີຊິເທຣດແບບໄດ້ກຳໄລບໍ່ ຫຼືວ່າຊິເຮັດໄດ້ຕາມເປົ້າບໍ່ ຊິໄປເຈີຊ່ວງຕະຫຼາດແນວໃດ ແລະ ຊູຊີຈະມີວິທີເນາະ ໃນການແກ້ໄຂສະຖານະການແຕ່ລະຊ່ວງຂອງຕະຫຼາດແນວໃດເນາະ. ກໍມາຕິດຕາມເບິ່ງນຳດຽວ.